ແຂວງຜົ້ງສາລີປະດັບຫຼຽນກາລະນຶກ 70 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ. ການປະດັບຫຼຽນກາລະນຶກ 70 ປີວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກແຂວງຜົ້ງສາລີ ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ໄດ້ຈັດຂຶ້ນໃນງານສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ໃນວັນທີ 22 ມີນາ 2025 ນີ້ ທີ່ສວນສາທາລະນະຂອງແຂວງ, ເທດສະບານແຂວງໃໝ່ ທີ່ເມືອງບຸນເໜືອ, ແຂວງຜົ້ງສາລີ. ເຂົ້າຮ່ວມໃນພິທີມີສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ, ມີບັນດາທ່ານການນຳແຂວງ, ອະດີດການນຳ, ພະນັກງານບຳນານ, ພະນັກງານລັດຖະກອນ ຕະຫຼອດຮອດປະຊາຊົນບັນດາເຜົ່າແຂວງຜົ້ງສາລີ. ໃນພິທີ ສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ ໄດ້ຂຶ້ນກ່າວສະດຸດີສັນລະເສີນສະມາຊິກພັກແຂວງຜົ້ງສາລີ ທີ່ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ. ຈາກນັ້ນ ໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກເລກທີ 407/ຄລສພ ລົງວັນທີ 14 ມີນາ 2025 ໂດຍຕົກລົງປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກແຂວງຜົ້ງສາລີ ທີ່ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ຈຳນວນ 608 ສະຫາຍ, ໃນນີ້ສະມາຊິກພັກບຳນານ 570 ສະຫາຍ, ຍິງ 76 ສະຫາຍ, ສະມາຊິກພັກປະຈຳການ 38 ສະຫາຍ, ຍິງ 5 ສະຫາຍ, ໂດຍຕາງໜ້າຄະນະເລຂາທິການສູນກາງພັກຂຶ້ນມອບ, ໂດຍແມ່ນສະຫາຍເລຂາພັກແຂວງ ແລະ ສະຫາຍຮອງເລຂາພັກແຂວງຜົ້ງສາລີ ມອບຕາມລຳດັບ.